ການລອງຄັ້ງແລກພີ່ນ້ອງເອີຍ ເພິ່ນວ່າເອົາມາແກ່ນີ້ແຫຼະພີ່ນ້ອງ. ໄດ້ຕີນໃໝ່. ຊິຂົນຖ່ານເຂົ້າໄປເກັບບໍ່ບາດນີ້? ໂດຍ ຝົນມາພໍດີເລີຍພີ່ນ້ອງເອີຍເນາະ. ສະບາຍດີ. ສະບາຍດີ. ອັນນ່າ ບ່າວລຳພັນເນາະ. ສະບາຍດີລູກ. ສະບາຍດີ. ພຸ້ນພີ່ນ້ອງ ລູກໆເພິ່ນກໍພາກັນເຮັດ. ຝົນມາແລ້ວພາເອົາຂຶ້ນເດີ. ໂດຍ ໂດຍ. ພີ່ນ້ອງເອີຍ ຝົນກໍມາໄວວາເລີຍເນາະ. ພຸ້ນ ຕົກມາແລ້ວບາດນີ້ ເວລາວ່າຊິກັບເນາະ ກໍເລີຍວ່າເບິ່ງສູ່ເພິ່ນອີກຮອບໜຶ່ງພີ່ນ້ອງເອີຍ. ນີ້ ລູກເພິ່ນກໍຊ່ອຍກັນເອົາຂຶ້ນ. ໜັກບໍ່ນ້ອງລຸ້ຍ? ໜັກເນາະ. ເດ້ ເອົາລຽງມາພີ້ລູກ. ຫິ້ວໄດ້ບໍ່ນີ້? ເດ້ນີ້. ໂອ້ ໜັກເນາະ. ໂອ້ ໜັກແຮງເນາະ. ໜັກແນ່. ໜັກນ້ຳດອກນີ້ເນາະ. ເຂົາບໍ່ຢາກຊື້ເດ້ເນາະ. ໂດຍ. ມັນຖືກນ້ຳພີ່ນ້ອງເອີຍ. ປໍໂທ້ ເອົາເຂົ້າໄປເກັບໄວ້ເນາະ. ເບິ່ງພີ່ນ້ອງເອີຍ ຈັກສອບແລ້ວຕອນນີ້ຫະ? 20 ປາຍ. 20 ປາຍແລ້ວ. ໂອ້ ເສຍດາຍເດ້ເນາະ ຖ້າມັນປຽກແຮງກໍໄດ້. ເອົາເຂົ້າໄປເກັບໄວ້. ນີ້ພີ່ນ້ອງເອີຍ ລໍຖ້າອັນນ່າ ພໍ່ຄ້າພີ່ນ້ອງເອີຍ ພໍ່ຄ້າກໍຍັງດຳໄຮ່ດຳນາເພິ່ນວ່າເນາະ. ອ້າວ ໂອເຄພີ່ນ້ອງເອີຍເນາະ ທາງວາລາກໍຍັງຢູ່ໃນເຮືອນຊານເນາະ ຫຼືວ່າຢູ່ນຳພໍ່ລູກຫ້າຢູ່ເນາະ ທັງອ້າຍລຳພັນເພິ່ນເນາະ ແລ້ວກະທັງອັນແມ່ມາໄລເນາະ ຄອບຄົວນີ້ຢູ່ເນາະພີ່ນ້ອງເນາະ. ວ່າຊິກັບພີ່ນ້ອງເອີຍ ຝົນຟ້າມັນກໍ່ຕົວຂຶ້ນມາພຸ້ນ ກະຍັງບໍ່ເຫັນຝົນຢູ່ ກໍເລີຍເພິ່ນວ່າຊິແກ່ອັນນີ້ໄປພີ່ນ້ອງເອີຍເນາະ ແກ່ຖ່ານໄປເກັບໄວ້ເນາະ ລໍໃຫ້ເຂົາອັນດຳໄຮ່ດຳນາແລ້ວເນາະ ເພິ່ນຈັ່ງຊິໄດ້ມາຊື້ເອົາ ເພິ່ນວ່າເນາະ. ແລ້ວບາດນີ້ເພິ່ນກໍຊິເຮັດເຕົາໃໝ່ ເຮັດຫຍັງໃໝ່ເນາະພີ່ນ້ອງເນາະ. ນີ້ ເພາະວ່າເຕົາໂຕນີ້ມັນກໍຊິຖະຫຼົ່ມແຫຼະພີ່ນ້ອງເອີຍ ເພາະວ່າຖ່ານມັນແຊ່ນ້ຳແລ້ວມັນເປື່ອຍພີ່ນ້ອງ ເພິ່ນວ່າ. ເພິ່ນກໍເລີຍພາລູກໆໄປເຮັດເຕົາໂຕໜ້າເຮັດໃໝ່ເນາະພີ່ນ້ອງ. ແຕ່ບາດນີ້ເພິ່ນຊິອັນນ່າ ຂົນຖ່ານເຂົ້າໄປເກັບໄວ້ກ່ອນເນາະພີ່ນ້ອງ. ນີ້ ຢ້ານມັນອັບຊື້ນ ມັນຢູ່ໃນກະສອບແລ້ວມັນ ຢ້ານເຂົາບໍ່ຊື້ເພິ່ນວ່າເນາະ ມັນປຽກເພິ່ນວ່າ. ເພາະວ່າຖ່ານນີ້ມັນປຽກຫຼາຍ ເຂົາກໍຫຼຸດລາຄາລົງເພິ່ນວ່າເນາະ. ອັນນັ້ນກໍເປັນອັນນ່າ ທາງລົດໄຖໃໝ່ ເປັນການລອງຄັ້ງແລກພີ່ນ້ອງເອີຍ ເພິ່ນວ່າເອົາມາແກ່ນີ້ແຫຼະພີ່ນ້ອງ. ໄດ້ຕີນໃໝ່. ທາງພໍ່ເພິ່ນກໍຊິເອົາຖ່ານໄປເກັບເນາະ ລູກໆເພິ່ນກໍເຮັດເຕົາຄືເກົ່າພີ່ນ້ອງເອີຍ ລູກກັບເມຍເພິ່ນ. ເພິ່ນເອົາໄມ້ນະຮອງໃສ່ພີ່ນ້ອງ ເອົາຖ່ານລຽງໆຂຶ້ນພີ່ນ້ອງ. ຊິຂົນຖ່ານເຂົ້າໄປເກັບບໍ່ບາດນີ້? ໂດຍ ຝົນມາພໍດີເລີຍພີ່ນ້ອງເອີຍເນາະ. ສະບາຍດີ. ສະບາຍດີ. ອັນນ່າ ບ່າວລຳພັນເນາະ. ສະບາຍດີລູກ. ສະບາຍດີ. ພຸ້ນພີ່ນ້ອງ ລູກໆເພິ່ນກໍພາກັນເຮັດ. ຝົນມາແລ້ວພາເອົາຂຶ້ນເດີ. ໂດຍ ໂດຍ. ພີ່ນ້ອງເອີຍ ຝົນກໍມາໄວວາເລີຍເນາະ. ພຸ້ນ ຕົກມາແລ້ວບາດນີ້. ເວລາວ່າຊິກັບເນາະ ກໍເລີຍວ່າເບິ່ງສູ່ເພິ່ນອີກຮອບໜຶ່ງພີ່ນ້ອງເອີຍ. ນີ້ ລູກເພິ່ນກໍຊ່ອຍກັນເອົາຂຶ້ນ. ໜັກບໍ່ນ້ອງລຸຍ? ໜັກເນາະ. ເດ້ ເອົາລ້ຽງມາພີ້ລູກ. ໃຊ້ໄດ້ສອງແຖວເນາະ. ເອົາ ສະບາຍດີນ້ອງສີປະຈັນ. ສະບາຍດີອ້າຍ. ສະບາຍດີອ້າຍ. ໂດຍ ສະບາຍດີ ສະບາຍດີ. ສະບາຍດີອ້າຍ. ອັນນ່າ ແມ່ມາລາຍ ພີ່ນ້ອງ. ໜັກ ຝົນຕົກໃສ່ລະອ້າຍ. ເອົາອັນນີ້ກ່ອນ ເອົາຖ່ານອັນຂຶ້ນລົດກ່ອນ ໄປເກັບກ່ອນ ຝົນມັນຕົກໃສ່ເລີຍ. ເບິ່ງຊິຊ່ອຍ ຫິ້ວໄດ້ບໍ່ນີ້? ເດ້ນີ້ ໂອ້ ໜັກເນາະ. ໂອ້ ໜັກແຮງເນາະ. ໜັກນີ້ອ້າຍ. ໜັກນ້ຳດອກນີ້ເນາະ. ເຂົາບໍ່ຢາກຊື້ເດ້ເນາະ ມັນຖືກນ້ຳພີ່ນ້ອງເອີຍ. ປໍໂທ້ ເອົາເຂົ້າໄປເກັບໄວ້ເນາະ. ເບິ່ງພີ່ນ້ອງເອີຍ ຈັກສອບແລ້ວຕອນນີ້ຫາ? 20 ປາຍ. 20 ປາຍແລ້ວ. ໂອ້ ເສຍດາຍເດ້ເນາະ ຖ້າມັນປຽກແຮງກໍໄດ້. ເອົາເຂົ້າໄປເກັບໄວ້. ນີ້ພີ່ນ້ອງເອີຍ ລໍຖ້າອັນນ່າ ພໍ່ຄ້າພີ່ນ້ອງເອີຍ ພໍ່ຄ້າກໍຍັງດຳໄຮ່ດຳນາເພິ່ນວ່າເນາະ. ນີ້ ຄາແຕ່ມັນບໍ່ໄກປານໃດພີ່ນ້ອງເອີຍ ເພິ່ນຊິຍ້າຍເຂົ້າໄປໃສ່ຕາລາງເຮືອນເພິ່ນໄວ້. ພໍດີເຂົາແລ້ວນາ ເຮົາກໍໄດ້ເພີ່ມອີກຈັກເຕົາສອງເຕົາເນາະ. ໂດຍ ແຮງຫຼາຍແລ້ວບາດນີ້. ຖ້າໄປແລ້ວຕອນນັ້ນກໍເພີ່ມເຂົ້າໄປຕອນນີ້ 40 ສອບນີ້ ໂອ້ ເນາະ ເພີ່ມເຂົ້າໄປອີກ ພໍດີຄັກເລີຍພີ່ນ້ອງເອີຍ. ອັນນີ້ຍັງຊິໄດ້ຢູ່ເດ້ນີ້ເນາະນີ້ ປະມານຫ້າຫົກສອບເນາະ. ໂດຍ ໄດ້. ເຕົາເພິ່ນຮອບນີ້ຫຼາຍພີ່ນ້ອງເອີຍ. ຂາຍໄປແດ່ ຂາຍນຳແດ່ດາ. ຄືວ່າເຕົາເພິ່ນເຮັດແບບຊີ້ນະ ມັນບໍ່ເປືອງໄມ້ພີ່ນ້ອງອະ. ໄມ້ນີ້ມັນໄໝ້ເທົ່າໃດມັນກໍອອກມາເປັນຖ່ານເບິດເນາະ. ຖືວ່າເພິ່ນເຮັດເປັນພີ່ນ້ອງເອີຍ ທາງພໍ່ ອັນນ່າ ນ້ອງສີປະຈັນນີ້. ວ່າຊິມາປົກຖ່ານໂຕນີ້ເນາະ. ມາປົກໄວ້ໂຕນີ້ນີ້ ແມ່ນແຫຼະ ໂຕທີ່ເອົາອອກແລ້ວບໍ່ທັນໄດ້ຂາຍພີ່ນ້ອງເອີຍ. ອັນນີ້ກໍຄືກຳໄລມັນພີ່ນ້ອງເອີຍ. ຖ້າວ່າໄດ້ຂາຍໂຕນີ້ກໍຊິມີເງິນໄປຕໍ່ທຶນຕໍ່ ຊື້ນ້ຳມູກນ້ຳມັນໄປຕັດໄມ້ຕໍ່. ບັນທຸກໄດ້ຫຼາຍເສີຍເນາະ. ເບິ່ງໆ ພີ່ນ້ອງເອີຍ ນີ້ ອັນນີ້ມັນຍັງອັນເຮັດອັນນ່າ ຄານໃສ່ຢູ່ ຍັງບໍ່ແລ້ວເນາະ. ເພິ່ນແລ້ວຈາກນີ້ແຫຼະພີ່ນ້ອງເອີຍ. ເພິ່ນຈະຊິໄປຕັດເອົາໄມ້ ເວລາກໍຊື້ນ້ຳມັນໃຫ້ເພິ່ນແລ້ວ. ຄັນໄປນັ້ນເຮັດເບື້ອງນັ້ນຫັ້ນ ໄປຂາຍເອງກໍໄດ້ ເນາະ. ສອງແຖວນີ້ ກະແຖວໜຶ່ງກະ 10 ກະສອງແຖວກະ 20 ສອງແຖວ ສີ່ແຖວບັດນີ້ ເປັນ 40 ໄປຂາຍເອງກຳໄລຫຼາຍເພີ່ມອີກເນາະ. ໂດຍ ເຂົາເຮັດພັງນັ້ນໃດ. ໂດຍ ຈັດໄປຊະ. ກະແຖວທາງກາງນັ້ນກະ ແຖວໜຶ່ງກະເປັນຫ້າອັນນັ້ນ 50 ສອບແຫຼະ. ແກ່ໄດ້ເນາະ. ເພິ່ນວ່າລາກໄດ້ຊ່ຳນີ້ ເພິ່ນວ່າສາມາດແກ່ໄປຂາຍເອງໄດ້ເພິ່ນວ່າ. ອໍ ນີ້ພີ່ນ້ອງເອີຍ ຕົວນີ້ກໍຄືເປັນເງິນແລ້ວພີ່ນ້ອງເອີຍ ເຂົ້າກະສອບມາຫຍັງຮຽບຮ້ອຍແລ້ວ ເປັນເງິນແລ້ວຊ່ຳນີ້ເນາະ. ກຳໄລຫຼາຍແຫຼະ ກໍມັນໜັກຊ່ຳນີ້. ບັດນີ້ເຂົາວ່າບໍ່ຢາກຊື້ຕິ ມັນປຽກເນາະ. ໂດຍ ກໍປະມານອາທິດໜຶ່ງກໍແຫ້ງ ແຫ້ງຢູ່ເນາະ. ໂດຍ ກໍພໍໄດ້ 27 28 ໂລ. ເອີ. ເຂົາໄດ້ກຳໄລຫຼາຍ. ເອີ. ຊື້. ພີ່ນ້ອງເອີຍ ນ້ອງໆກໍຊ່ອຍກັນ ໜັກໃດແມ່ນທຳມະດາເນາະ. ສຸດຍອດເລີຍ. ເອົາໄປເກັບໄວ້ຢູ່ເຮືອນພີ່ນ້ອງເອີຍ. ກະວ່າທິດໜຶ່ງເພິ່ນແລ້ວບໍ່? ກໍໄດ້. ເພິ່ນດຳນາ ແລ້ວ. ເອີ ກໍພໍດີເພິ່ນມາເອົາຢູ່ເຮືອນເນາະ. ໂດຍ. ແລ້ວເຈົ້າກໍພໍດີແລ້ວເຕົາຕົວນີ້ອີກແມ່ນບໍ່? ໂດຍ. ພໍດີໄດ້ເອົາຖ່ານຕົວນັ້ນອອກອີກພີ່ນ້ອງເອີຍ. ໂອ້ ນ້ອງສີພະຈັນນະເກັ່ງຂະໜາດເນາະ. ເກືອບ 30 ປາຍໂລເນາະ. ໂດຍ. ຍໍໄດ້ເສີຍພີ່ນ້ອງເອີຍ. ໂອ້ ເຮັດວຽກໜັກແຕ່ຍັງນ້ອຍນີ້ພີ່ນ້ອງເອີຍ. ໂອ້ ກະສອບນີ້ມັນບໍ່ຢາກເຖິງ. ຖ້າຕາກແດດ ອັນນ່າ ວ່າທີ່ຫາຍໃສ່ຖ່ານນີ້ ເອີ ບໍ່ເຫິກ ມັນຜຸແລ້ວເນາະ. ໂດຍ. ຕາກແດດແລ້ວມັນຢາກດອກໂລດພີ່ນ້ອງເອີຍນີ້ ຜ່ອຍໂລດ ມັນຜ່ອຍເລີຍ. ເອີ. ຊິຫາຍຕໍ່ບໍ່? ເອົາເລີຍ ອີກຄຸໄປໃສ່ໃຫ້ເຕັມເອົາ. ຊິໃສ່ໄປອີກບັດນີ້ເນາະ. ໃສ່ອີກສອບໜຶ່ງ. ຜູ້ດຽວເມືອພ້ອມດຽວກັນເລີຍບັດນີ້ພີ່ນ້ອງ. ໂອ້ ຖືວ່າມັນທຸກໄດ້ໄດ໋ບັດນີ້ເນາະ ເນາະ. ເອີ ອັນນີ້ກະຈັກໂລແຫຼະ ເຈົ້າຄິດວ່ານີ້? ເອີ ຊິອອກມາເຮັດມາປະມານນີ້ເນາະ. ໂດຍ ໂດຍ. ເຮັດມາໄດ້ສອງແຖວເນາະ. ໂດຍ. ແສດງວ່າມັນທຸກໄດ້ຫຼາຍຕັນເຕີບເດ້ນີ້. ໂດຍ ໂດຍ. ປະມານ 3 ຕັນເນາະ. ໂດຍ. ປໍ 3,000 ໂລພີ່ນ້ອງ ມັນທຸກໄດ້ ເຫັນເຂົາມັນລາກໄປຢູ່ເນາະ. ໂດຍ. ອໍ ໂທ້ ສຸດຍອດເລີຍ. ເພິ່ນກະເຮັດຄານລົດຖອກລົດໄຖຮຽບຮ້ອຍແລ້ວພີ່ນ້ອງເອີຍ ມີແຕ່ຕຽມລາກແກ່ບາດນີ້. ມື້ອື່ນເພິ່ນກະຊິໄປລຸຍອັນນັ້ນຕໍ່ພີ່ນ້ອງເອີຍ ເພິ່ນເຮັດໂຕນີ້ແລ້ວ ແລ້ວໄປເອົາ ລຸຍເອົາໄມ້ນາບ່າວຫຼ້າເນາະ. ກະຊິໃຫຍ່ນາມັນນີ້. ແຕກໄປເລື້ອຍໆ. ເອີ ມັນອັນນັ້ນເນາະ ມັນແຕກໄປເລີຍຖ່ານ ທີນີ້ມັນຖືກນ້ຳເນາະ. ໄອ້ດັງນີ້ກະຕິດໄວເດ້. ອັນນີ້ຫັ້ນໃດ? ໂດຍ. ນີ້ພີ່ນ້ອງເອີຍ ເພິ່ນກໍຊ່ອຍກັນ. ບັດນີ້ກໍເກັບເອົາໄປໄວ້ໃຫ້ເບິດເລີຍບັດນີ້ເນາະ. ເສຍດາຍແຕ່ເຕົາໂຕນີ້ພີ່ນ້ອງເອີຍ. ມັນເຮັດບໍ່ໄດ້ຕໍ່ເນາະ ນ້ຳເຕັມໆນະ ສະນ້ຳອອກຈົນຊີວິດແລ້ວ ໄປເຫັນອັນດິນມັນເປື່ອຍເນາະ ນີ້ມັນເລະ ຖານມັນຫາພີ່ນ້ອງເອີຍ ຖານບໍ່ແຂງແຮງ ຢ່າມັນທັບຫົວ ອັນຕະລາຍເດ້ນະ ເພິ່ນກໍເລີຍຢຸດກ່ອນພີ່ນ້ອງ. ຂະໜາດເຂົາບໍ່ໄດ້ອັນນັ້ນນະ ເຂົາ ຟືນຍັງລຸກ. ເຕົາຕົວນ້ອຍຕົວນັ້ນ. ເຕົາທີ່ເຂົາເຮັດໃໝ່ຮະ ອັນນັ້ນເອົາລົງ ນີ້ ແຫ້ງກະເຕັກແລ້ວ. ເຕົາເພິ່ນໂຕນີ້ພີ່ນ້ອງເອີຍ ທີ່ວ່າເພິ່ນຈູດເປັນປີໜຶ່ງແລ້ວນີ້ ມັນຍັງບໍ່ແກ່ນເນາະດິນ ເບິ່ງພີ່ນ້ອງເອີຍ ນີ້ມັນຍັງຖະຫຼົ່ມລົງໄປເລີຍ ຂະໜາດວ່າເອົານີ້ປົກລົງໄປໄດ້ນີ້ພີ່ນ້ອງເອີຍ ເອົານະມາປົກໄດ້ນີ້ພີ່ນ້ອງເອີຍ ມັນມີອັນນະ ມັນຊຶມລົງໄປນີ້ ນີ້ພີ່ນ້ອງເອີຍ ເຮີ້ຍ ຕາຢ້ານ ທັບເນາະ ອັນຕະລາຍເດ້ນີ້ ນີ້ ເວລາທັບລົງໄປມັນກໍຊິວຸບລົງໄປເລີຍພີ່ນ້ອງເອີຍ ໂທ້ ໂຕນີ້ກະມີສັນຍານອັນຕະລາຍແລ້ວ ເພິ່ນກໍເລີຍບໍ່ເຮັດຕໍ່ພີ່ນ້ອງເອີຍ. ສະແດງວ່າລອບນີ້ໄດ້ຫຼາຍສອບເຕີບເນາະ. ໄດ້ຫຼາຍ. ອໍ 30 ເນາະ. ເກືອບ ອັນນັ້ນຍັງຫຼາຍເຕີບເດ້ຢູ່ນີ້ເດ້. ຍັງກະຮອດໄດ້ 30 ກະ 20 ປາຍແລ້ວບໍ່? 21 21 ສອບເລີຍ. 21 ກະຊຸດກ່ອນກະຫົກສອບເລີຍ. ຊຸດກ່ອນຂາຍແດ່ເນາະ. ໂດຍ. ເພິ່ນກໍໃຫ້ວາລະນຳແດ່ພີ່ນ້ອງເອີຍ. ເຈົ້າໃຫ້ຂ້ອຍຈັກສອບລະ ສາມເນາະ. ອັນນັ້ນກະໂລນສາມ ບໍ່ພອນອີກສອບໜຶ່ງ. ກໍເປັນອັນນັ້ນແຫຼະ ກໍຫົກສອບ. ຫົກສອບເນາະພີ່ນ້ອງເອີຍ. ຫົກກໍ 27 ລະ. 30 ປາຍ. 30 ປາຍເນາະ. ໂດຍ. ຖືວ່າສອງເຕົານີ້ໄດ້ເພີ່ມຂຶ້ນຫຼາຍເນາະ. ໂດຍ. ເພາະເຮົາ ເພິ່ນມີວິທີຍັດໄມ້ພີ່ນ້ອງເອີຍ ຍັດໃຫ້ມັນແໜ້ນ. ມີຈັກ ຄ່ອຍຕັດແບບສັ້ນໆກໍໄດ້ຫຼາຍ. ມີຈັກ ຖ້າມີຈັກມາແລ້ວໄດ້ຫຼາຍວ່າຊັ້ນຊະ. ໂດຍ. ແຕ່ກີ້ກໍບໍ່ມີຈັກກໍບໍ່ໄດ້ຫຼາຍໃສ່. ລະຫາໄມ້ກໍຍາກອີກບັດນີ້ເນາະ. ໂດຍ. ໄດ້ກໍປະມານ 12 13 ສອບ. ໄດ້ 12 13 ສອບໜຶ່ງ. ໂດຍ. ບັດນີ້ໄດ້ຮອດ 30 ໄດ້ເພີ່ມຂຶ້ນມາອີກ. ໂດຍ. ມີຈັກແລ້ວເຮົາບັ້ນໃສ່ເນາະ. ໂດຍ. ດີ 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 ຕໍ່ໄປນີ້ແຮ່ງຊິໄດ້ຫຼາຍແລ້ວບັດນີ້ເນາະ. ແມ່ນ. ໂອ້ ເພິ່ນບັ້ນເປັນທ່ອນສັ້ນໆ ພີ່ນ້ອງເອີຍ. ເຮົາກໍບໍ່ໄດ້ໜັກເດ້ ເຮົາຍໍໃສ່ລົດ. ເນາະ ອັນນ່າ ຕັດບັ້ນທ່ອນສັ້ນໆ ກັບຍໍຂຶ້ນລົດກໍບໍ່ໜັກໄດ໋ພີ່ນ້ອງເອີຍ. ໂດຍ ລູກກໍຍໍໄດ້. ຕັດສັ້ນ. ໄມ້ອັນນ່າ ບໍ່ຫຼ້າ ພໍດີ ພໍດີ ບໍ່ໜັກ. ໂດຍ. ຖ່ານນີ້ມັນປຽກແລ້ວມັນກະແຫ້ງໄວເນາະ. ແຫ້ງໄວ ຄັນມັນບໍ່ມີຂີ້ດິນ. ນີ້ ເວລາເຮົາເຄ່ຍອອກໄປນີ້ ນີ້ກະ ແຫ້ງວາບໆໄປແລ້ວເນາະ. ວັນໜຶ່ງກະແຫ້ງໂລດ. ຄັນບໍ່ໄດ້ຖືກຂີ້ຕົມແບບນີ້. ນີ້ເງິນຢູ່ໃນນີ້ເບິດເພິ່ນວ່າເນາະ. ອັນນີ້ເປັນເງິນແລ້ວພີ່ນ້ອງເອີຍ. ເປັນເງິນໝົດ. ເປັນເງິນແລ້ວບາດນີ້ເນາະ. ຍັງບໍ່ໄດ້ຈ່າຍ ຍັງບໍ່ໄດ້ຈ່າຍ. ຖືວ່າເງິນຢູ່ໃນກະເປົາແລ້ວ ເງິນນອນໄວ້ແລ້ວນີ້ ເຮົາແລ້ວວ່າຊີ້ເນາະ. ແມ່ນ. ຖ້າວ່າຊ່ຽວຊານກັບການເຮັດໂຕນີ້ ມັນກະບໍ່ຍາກດອກເງິນເນາະ ພໍໄດ້ໃຊ້ຢູ່ພີ່ນ້ອງເອີຍ. ແຮ່ງດີມີໄມ້ມີຕອກເນາະ. ຄັນຈະຂາຍໃຫ້ຄົນອື່ນກໍເຂົາເອົາຖືກ. ນີ້ກໍອັນນີ້ກໍເຂົາຊື້ 25 30 ໂລດ. ເຂົາຊື້ໄວ້ເນາະ. ໂດຍ. ເຂົາຕ້ອງລໍໃຫ້ພໍ່ຄ້າຄົນມາເທື່ອອັນນະ ອີ່ຫຼີເນາະ. ໂດຍ. ທີ່ເຂົາຊື້ ເຮົາກໍບໍ່ຂາຍອີກ. ພໍດີເລີຍ. ບາງຖົງກໍບໍ່ທໍ່ກັນເນາະ ບາງຖົງກໍໄອ້ 20 ປາຍໂລເນາະ. ໂດຍ ບາງຖົງກໍຮອດ 30 ເນາະ. ບໍ່ປົກກະຕິ. ພີ່ນ້ອງເອີຍ ງາມໆ ຖ່ານເພິ່ນ. ໂອ້ ຄັກເລີຍ. ຍ້າຍສອງເທື່ອ ຍ້າຍ ສອງເທື່ອຍ້າຍແລ້ວເນາະ. ໂດຍ. ແລ້ວໂຄກເຂົາບໍ່ຢາກເຜົາ ດຽວນີ້ມັນຍາກແບບນີ້ແຫຼະ. ເອີ ຍາກຄົນ ໂດຍ ກັບອັນນ່າ ຫົນທົ່ງຫົນທາງເນາະ. ໂດຍ. ລາກແກ່ ແກ່ອອກມາບໍ່ໄດ້ດອກ ແຖວໂຄກມັນ ທາງມັນບໍ່ດີ. ບໍ່ດີ. ຕົກແລ້ງມັນຍັງລາກແກ່ງ່າຍຢູ່ເນາະ. ໂດຍ. ນີ້ພີ່ນ້ອງເອີຍ ທາງນ້ອງສີພະຈັນເພິ່ນກະຊິນແລ້ວໃນການຫຍິບກະສອບເນາະ. ເຮັດໜ້າເລີຍ ເຈາະໜ້າ ມີແຕ່ຕົວນີ້ໜ້າ ສອດນີ້ ຈັ່ງມັນແໜ້ນ. ເຈາະໜ້າ ເພິ່ນຍັງໄປເຈາະໜ້າ ເພິ່ນແບບນີ້ ມັນເປັນ ອ້າວ ບາດນີ້ເພິ່ນເຫັນແສງແດດມາອີກແລ້ວບາດນີ້ເນາະ. ກຳລັງເອົານີ້ມາຄຸມ ເມື່ອກີ້ນີ້ກໍຕົກຄືໆເດ້. ຕົກຢູ່ແລ້ວຄ່ອຍໆ. ແຕ່ມັນຂຶ້ນເໜືອພີ່ນ້ອງນີ້ ສົງໄສຊິຕົກເໜືອພຸ້ນແຫຼະມື້ແລງນີ້ພີ່ນ້ອງເອີຍ. ມື້ອື່ນຈັກຊິມາໄດ້ຫຼືບໍ່ມື້ອື່ນເນາະ. ຄັນຕົກກະແຕ່ເໜືອກະ ຄັນຕົກທີ່ເໜືອກະມາບໍ່ໄດ້. ເອີ ໄປບໍ່ໄດ້ອີກ ຄືເຈົ້າກະໄດ້. ຕົກແຖວນີ້. ເອີ. ຕົກແຕ່ອື່ນ ບ່ອນອື່ນ. ເອີ. ຢາກໃຫ້ມັນແດດຈັກ 5-6 ວັນເນາະ. ພໍດີ. ໂອ້ຍ ຊຸເຈົ້າໄດ້ຫຼາຍເຕົາເຕີບແລ້ວຄັນນະ ເຮັດໄມ້. ຖ້າແບບວ່າມັນຊິແກ່ມານີ້ກໍຍາກ ກໍ ໂອ້ຍ ເຮັດຢູ່ຫັ້ນແຫຼະ ບໍ່ແກ່ແລ້ວມັນສ່ຽງນະ. ເອີ ບໍ່ແກ່ມາກໍໄດ້ ມັນສ່ຽງໃນຄ້ອຍຫັ້ນ. ຄັນແຕ່ກີ້ມັນລົງໄດ້ບ່ອນນັ້ນລຸ່ມ. ເອີ. ຄືໝາຍຄວາມວ່າ ອັນນ່າ ອັນຕະລາຍນະ ອັນຕະລາຍໃນຫັ້ນ ຢ້ານລົດໄຖມັນຕົກລຸ່ມນະ. ແມ່ນໆ. ເອີ. ອັນນັ້ນແຫຼະ ວ່າຊິເຮັດຢູ່ ຫັ້ນ ບາງເທື່ອເຈົ້າລາກຂຶ້ນມາວືບ ແລ້ວລົດມັນຖອຍຫຼັງກັບຈັ່ງຊີ້ນະ. ມັນກໍກັບຄືນແບບນັ້ນແຫຼະ. ເອີ ເພາະວ່າທາງມັນຊັນເນາະ. ໂດຍ. ແມ່ນ. ຄັນໝໍນັ້ນກໍໃນຫັ້ນແຫຼະ. ຄັນໝໍໄວພອນນະ ທີ່ວ່າລາວ ປັດຈຸບັນນີ້ລາວກໍນອນເນາະ. ໂດຍ. ນອນໄຫຼຕາຍໄປພີ່ນ້ອງເອີຍ. ແມ່ນ. ລົດເພິ່ນເກີດອຸບັດຕິເຫດຫວ່າງມື້ນັ້ນເນາະ ວ່າ ໂດຍ ມາບາງ ກາຍນີ້ບໍ່ ກໍລຸງອັນນັ້ນກໍລົດຈັກກໍໄຫຼໃນຫັ້ນແຫຼະ ກໍປະມານອາທິດຕາຍຄືກັນ ເນາະ. ໂດຍ. ເອີ. ລູກ ອັນນັ້ນ ລຸງເຮົາອັນນີ້ຢູ່ ລູກເຂົາເປັນບ້ານະ ທີ່ອ້າຍ. ເອີ. ແມ່ລະວັງນະ ແມ່ ຫົວຂົວນະ. ເອີ ເອີ ເອີ. ແມ່ຕຸ່ມຄຳ. ລົດຈັກເອົາຕົກອອກໄປ. ໂດຍ. ກະໄຫຼແບບນີ້ແລ້ວ. ລາວເມົາ ໄຫຼແລ້ວ ຫົວກະແທກ. ກໍອັນນັ້ນປູນນະ. ພີ່ນ້ອງເອີຍ ຄົນບໍ່ໄດ້ເຈັບບໍ່ໄດ້ໂຊ. ໂດຍ. ເປັນເງິນແລ້ວບາດນີ້ເນາະ. ເອີ. 20 ປາຍແລ້ວ 20 ປາຍ. ເອີ ອັນນີ້ຍັງບໍ່ທັນ ປົກໄວ້. ລ້ຽງງົວ ໂອ້ຍ ລຳບາກ ເມື່ອຍ ຖ່າຍໄວ້ໃນຖົງຢູ່. ປົກໄວ້ບາດນີ້ເນາະ. ເຂົ້າໄປເກັບມາອີກແລ້ວບາດນີ້ ຝົນບາດນີ້ພີ່ນ້ອງເອີຍ. ບໍ່ໃຊ່ຕົກຈິງບັດນີ້ ໃຫ້ມັນແຫ້ງໆ ຖິ້ມເມັດລົງມາລະ. ເອົາ ບາດນີ້ພີ່ນ້ອງເອີຍ ໄປດຶງເງິນນັ້ນມາເລີຍ ກໍພໍດີເພິ່ນແລ້ວພໍດີເລີຍເນາະ. ບາດນີ້ເອົາຖ່ານຂຶ້ນລົດໃຫ້ຫຍັງ ເພິ່ນກໍຊິໄປເກັບໄວ້ຢູ່ໃນພຸ້ນແຫຼະພີ່ນ້ອງເນາະ ລໍຖ້າອັນເຂົາມາຮັບຊື້ເອົາເນາະ. ກະຖ້າເກີດວ່າບໍ່ມີນ້ຳ ບໍ່ມີຫຍັງ ມື້ອື່ນເພິ່ນກໍຊິອອກໄປເຮັດເຕົາຢູ່ພຸ້ນຕໍ່ ທາງອັນນາວາລະພຸ້ນແຫຼະພີ່ນ້ອງເອີຍ. ເອົ້າ ວາລະກໍຊິປ່ອຍໃຫ້ເພິ່ນເຮັດວຽກໄປບັດນີ້ພີ່ນ້ອງເອີຍ. ເພິ່ນກໍຕົກໂປຍລົງມາ ວາລະກໍຊິໄດ້ກັບກ່ອນ ຢ້ານຝົນຕົກເໜືອແຫຼະ ອັນນ່າ ຂ້າມບໍ່ໄດ້ອີກເນາະ ລຳບາກພີ່ນ້ອງເອີຍ. ຊິໂຄ້ງໄປພຸ້ນກະປະມານຂີ້ຕົມ ໄລຍະທາງໄກບໍ່ເປັນຫຍັງດອກພີ່ນ້ອງ ແຕ່ວ່າມັນໄປບໍ່ໄດ້ເລີຍຫັ້ນນະ ຂີ້ຕົມພຽງຫົວເຂົ່າ ຫົວເຂົ່າເນາະ. ຜູ້ດຽວນີ້ຈົນສຸກບໍ່ໄດ້ ເອີ ຜູ້ດຽວຈົນໄຫ້ນັ້ນ ລົດຕົກຂຸມພີ່ນ້ອງເອີຍ. ຕົກຂຸມຂີ້ຕົມຫັ້ນແຫຼະ ມັນຜືດບັດນີ້ ດິນມັນວືນຢູ່ລົດພີ່ນ້ອງເອີຍ ມັນບືນ ມັນຂວັດຂີ້ຕົມມາ. ເອົ້າ ຊິໄດ້ກັບກ່ອນເດີບັດເດີ ໃນເມື່ອປະກ່ອນ ມື້ອື່ນຈັ່ງໃດກະ ຄັນແດດກະພົບກັນໃໝ່. ເອີ ແລ້ວວາລະກະຊິໄດ້ ອັນນ່າ ເຂົ້າມາຕິດຕາມເບິ່ງຊຸມເຈົ້າ ແລ້ວກະບາງເທື່ອກະຊິຖ້າຊຸມເຈົ້າຢູ່ພຸ້ນເດີ. ຄັນວ່າບໍ່ໄດ້ແດດ ອັນນັ້ນ ບໍ່ໄດ້ຕົກ ເອີ ຖ້າວ່ານ້ຳມັນຂວມໄດ້ຫັ້ນນະເນາະ. ໂດຍ ເອົາ ໂອເຄພີ່ນ້ອງເອີຍ ພົບພໍ້ກັນໃໝ່ເນາະ ຄລິບໜ້າເນາະ. ວາລະກໍຈະໄດ້ຂໍຕົວລຳລາໄປກ່ອນພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ພໍ້ກັນໃໝ່. ໂອເຄ ບາຍບາຍພີ່ນ້ອງ.